ພີ່ນ້ອງ ສະບາຍດີເດີພີ່ນ້ອງ. ມື້ນີ້ກໍຊິໄດ້ພາພີ່ນ້ອງໄດ້ມາເບິ່ງການຫາຢູ່ຫາກິນຂອງພວກເຮົາພີ່ນ້ອງ. ມື້ນີ້ກໍມາເບິ່ງສາວຫຼ້າໄດ້ມາຫາຊ້ອນຫຍັງນໍພີ່ນ້ອງ. ມາລອງເບິ່ງພີ່ນ້ອງ ຢູ່ໜອງພີ່ນ້ອງ ໄດ້ສັງ ໄດ້ສັງຜູ້ສາວ ໄດ້ແມງລະງຳບໍ່? ພີ່ນ້ອງ ພີ້ ຂຽດເຈນາ ກະປູ ແມງຕັບເຕົ່າ ແລ້ວກະອີສັງເຂົາເອີ້ນວ່າ ແມງງວງບໍ່? ຢ້ານປີ້ງນະ ບໍ່ກ້າລົງ. ຢ້ານປີ້ງອີກ. ໂອ້ຍ ບໍ່ມີດອກປີ້ງ ບໍ່ເຫຼືອ ອີ່ຫຼີ. ໂອ້ເນາະ ວິທີຊ້ອນຮວກຊ້ອນສັງ ຊ້ອນເອົາປູເອົາປາເບິ່ງພີ່ນ້ອງ. ສາວຫຼ້າເພິ່ນເຮັດອີ່ຫຼີເດີເນາະ ບໍ່ກ້າລົງໃນນ້ຳພີ່ນ້ອງເອີຍ. ຊິໄດ້ກິນບໍ່ແບບນີ້ພີ່ນ້ອງ? ລົມພັດແຮງໆ ພີ່ນ້ອງເອີຍ. ທາງນີ້ບໍ່ຮູ້ວ່າແຕ່ລະໝ່ອງແຕ່ລະບ່ອນມີລົມພັດແຮງຄືກັນກັບຢູ່ທາງນີ້ຫຼືບໍ່ພີ່ນ້ອງ. ວິທີຫາຢູ່ຫາກິນພີ່ນ້ອງ ພີ້ແຫຼະ. ໄດ້ບໍ່? ຕັບເຕົ່າ. ເອົ້າ ເດ້ ແມງຕັບເຕົ່າກໍຄັກ ແຕ່ວ່ານີ້ ມັກກິນ ໄດ້ສອງໂຕ ສາມໂຕ. ຂຽດເຈນາກໍເອົາເນາະ. ເອົາແລ້ວ ມັນຫາຍາກເດ້ ຍາມແນວກິນ. ອໍ ຍາມອຶດແນວຢູ່ແນວກິນພີ່ນ້ອງເອີຍ. ຍາມນີ້ມີຫຍັງກໍກິນໄປ ຫາໄປພີ່ນ້ອງເອີຍ.